ຄືລູກບໍ່ມີພໍ່ມີແມ່ນີ້ນະ ຍາມມີພໍ່ມີແມ່ບໍ່ເຫັນ ບໍ່ເຂົ້າໃຈ, ຍາມບໍ່ມີພໍ່ມີແມ່ແລ້ວ ເປັນແນວໃດລະ? ບ້ານແຕກສະແຫຼກຂາດ, ລູກກໍບໍ່ເປັນລູກ, ແມ່ກໍບໍ່ເປັນແມ່ແຫຼະ. ມັນຢູ່ບ່ອນຫັ້ນ. ດັ່ງນັ້ນລາຊະວົງນີ້ສຳຄັນ. ລັດຖະບານການາດາເຂົາໃຫ້ຄວາມສຳຄັນ, ເຈົ້າບໍ່ໃຫ້ຄວາມສຳຄັນກໍເລື່ອງຂອງເຈົ້າ. ເຫັນບໍ່ ປະເທດຂະເໝນ ເຈົ້າສີຫະນຸໂຕນໄປຢູ່ໃສ? ເຈົ້າຊີວິດໂຕນໄປໃສ? ໂຕນໄປຢູ່ປຽງຢາງ, ໂຕນໄປຢູ່ເກົາຫຼີເໜືອ. ບໍ່ມາໂລກເສລີ, ໄປຢູ່ເກົາຫຼີເໜືອ. ແລະເຈົ້າຊີວິດຄົນຄູ່ມື້ນີ້ຢູ່ໃນຂະເໝນຫັ້ນນະ. ລູກຊາຍຂອງເຈົ້າສີຫະນຸ ມາຈາກຝຣັ່ງເສດ ໄປນຳເອົາ ທັງໆທີ່ຢູ່ຝຣັ່ງເສດກໍບໍ່ໄດ້ເຮັດຫຍັງນະ, ໄປນຳເອົາໃດ໋, ໄປອັນເຊີນເອົາມາໃດ໋. ເຈົ້າສີຫະມຸນີນີ້ນະ ມາຈາກຝຣັ່ງເສດໃດ໋. ເຫັນບໍ່ລະ? ເປັນຫຍັງຂະເໝນຈະກັບຄືນເປັນໂມນາກຊີ? ຍ້ອນວ່າຂະເໝນແຕກແຍກກັນແຮງ, ຍ້ອນຂະເໝນຂ້າກັນຮອດ 3 ລ້ານຄົນ ແລະບໍ່ມີປະໂຫຍດຫຍັງ, ຂ້າກັນຕາຍຊື່ໆ, ຫາເລື່ອງໃສ່ກັນຕາຍຊື່ໆ. ໃສ່ຮ້າຍກັນວ່າຜູ້ນັ້ນຂາຍຊາດ, ຜູ້ນີ້ຂາຍຊາດ, ຕາຍກັນເປັນຜັກເປັນໝີ. ຂະເໝນກໍໄດ້ ຂ້າຮອດຜູ້ເຖົ້າເດັກນ້ອຍ, ຂ້າຮອດຄົນມີແວ່ນຕາ, ຂ້າຮອດຄົນມືຂາວ. ເອົາໄປຂ້າຖິ້ມ. ຢາກໃຫ້ມີແຕ່ຂະແມແດງຫັ້ນນະ, ຂະແມກຣອມຫັ້ນນະ. ແລະສຸດທ້າຍເປັນແນວໃດລະ? ປະເທດຂະເໝນພິນາດ, ຈັ່ງໄດ້ອັນເຊີນມີເຈົ້າຊີວິດມາຄູ່ມື້ນີ້. ເຫັນບໍ່? ລົ້ມລ້າງກັນມາພໍແຮງແລ້ວເດ້ ຂະເໝນກໍໄດ້. ຂະເໝນແດງເຂົ້າມານີ້ຂ້າຖິ້ມເບິດ. ເຈົ້າກໍບໍ່ເຫຼືອ. ລູກເຈົ້າຫະນຸກໍຖືກເອົາໄປ, ເຈົ້າສີຫະນຸເອົາໄປຂ້າຫຼາຍຄົນໃດ໋. ເມຍກໍເອົາໄປຂ້າໃດ໋. ຂ້າຖິ້ມເບິດ. ນັ້ນແຫຼະ ອີຣານຫັ້ນເຂົາຍັງໂຊກດີຢູ່ ເພາະວ່າຜູ້ນຳຫົວຮຸນແຮງຕາຍໄປເບິດແລ້ວ, ເປັນຜູ້ນຳຫົວກ້າວໜ້າໄດ້ກັບຄືນ, ມັນຍັງດີເດ້, ຍັງມີໂຊກເດ້. ລາວເຮົານີ້ກໍຍັງມີໂຊກ. ຕາຍເບິດແລ້ວ ພວກທີ່ວ່າໂງ່ເງົາເຕົ່າຕູນຫັ້ນນະ, ພວກທີ່ວ່າເຊື່ອວ່າອັນລາວແດງຊິມາເປັນຄົນດີຫັ້ນນະ, ພວກນາຍພົນນາຍພັນ ພວກເຈົ້ານາຍຕ່າງໆ ແຕ່ກ່ອນ ສະໄໝກ່ອນ ຂ້າພະເຈົ້າເວົ້າແລ້ວບໍ່ເຊື່ອ. ຂ້າພະເຈົ້າບອກນາຍພົນຄົນໜຶ່ງເດ້ ທ່ານນາຍພົນໜູເພັດ, ຂ້າພະເຈົ້າຊິເວົ້າ. ຂ້າພະເຈົ້າໄປກິນເຂົ້າເຮືອນນາຍພົນໜູເພັດ, ທະຫານເອົາກົບມາໃຫ້ກິນ. ເພິ່ນວ່າ ບັກນ້ອຍ ມຶງຢາກກິນຫຍັງ? ຢູ່ເຊໂນ. ທ່ານນາຍພົນໜູເພັດຖາມຂ້າພະເຈົ້າ ຢາກກິນກົບ. ຂ້າພະເຈົ້າ ເພິ່ນກໍໃຫ້ໄປຈັບກົບມາປີ້ງ. ຂ້າພະເຈົ້າໄປກັບລູກດອກເຕີໂຣເລ ບັກເຟຣເດຣິກ ຂີ່ລົດຖີບໄປ. ເຂົາເຈົ້າເອົາກົບມາປີ້ງໃຫ້ກິນ ແລະຂ້າພະເຈົ້າເລີຍວ່າ ທ່ານນາຍພົນ, ຂ້ານ້ອຍໄດ້ຍິນວ່າເຂົາຊິປະທ້ວງໄລ່ລັດຖະບານ. ທ່ານນາຍພົນຄິດຈັ່ງໃດ? ໂອ້ຍ ມັນບໍ່ມີຫຍັງດອກ ພວກຄອມມິວນິດນີ້ ເພິ່ນວ່າ. ບໍ່ມີຫຍັງດອກ ເພິ່ນວ່າ. ເພິ່ນປະໝາດເດ້, ນາຍພົນໜູເພັດຕະປະໝາດເດ້. ເອົ້າ ຂ້ານ້ອຍໄດ້ຍິນໃນໝູ່ຂ້ານ້ອຍເວົ້າແນວນັ້ນນະ, ຊິໂຄ່ນລົ້ມໄລ່ປະຕິການ, ໄລ່ສັກດິນາ. ນາຍພົນໜູເພັດອອກປາກວ່າ ມັນຊິມີຫຍັງອັນນັ້ນ? ມຶງໄດ້ຍິນມາແຕ່ໃສ ວ່າຊັ້ນ. ເອົ້າ ໝູ່ຂ້ານ້ອຍມັນພາກັນເປັນແບບນັ້ນ, ທ່ານນາຍພົນຊິແກ້ໄຂແບບໃດ ຂ້າພະເຈົ້າວ່າ? ເພິ່ນບໍ່ໃຫ້ຄວາມສຳຄັນ, ບໍ່ສົນທະນາກັບຂ້າພະເຈົ້າຕໍ່ໄປເລີຍ, ເພາະຂ້າພະເຈົ້າເປັນເດັກນ້ອຍເດ້. ອາຍຸ 20 ປີຊື່ໆ, ເພິ່ນບໍ່ໃຫ້ຄວາມສຳຄັນເດ້. ເພິ່ນເວົ້າມັນຊິມີຫຍັງ? ບັດອີກບໍ່ນານລະແມ່ນອີ່ຫຼີ, 1974 ໂລດມີການເໜັງຕີງ. 75 ເດ້ບາດນີ້, 75 ມີການໄລ່ເດ້ບາດນີ້, ໄລ່ນາຍພົນໜູເພັດ, ໄລ່ຜູ້ນັ້ນ ໄລ່ຜູ້ນີ້ເດ້ບາດນີ້. ນັ້ນ ພວກໄລ່ຂ້າພະເຈົ້າກໍຮູ້ເບິດ ແມ່ນໝູ່ຂ້າພະເຈົ້າ, ແຕ່ຂ້າພະເຈົ້າບໍ່ໄປ. ຂ້າພະເຈົ້ານອນຢູ່ເຮືອນເມຍຂ້າພະເຈົ້າເສີຍຢູ່. ນັ້ນແຫຼະ ບັກຄຳໄຕມັນແມ່ນແກ້ວ ມັນຕາຍແລ້ວ ບໍ່ໄດ້ເອົາໄວ້ເຮັດຫຍັງດອກ ແມ່ນບໍ່ ວິສັກ ວິໄລສັກ? ແລະຄອມມິວນິດເອົາໄວ້ເຮັດຫຍັງ ແລະທຳລາຍບ້ານເມືອງຢູ່ຄູ່ມື້ນີ້? ມັນຕອບບໍ່ໄດ້ດອກ ເພິ່ນເປັນເດັກນ້ອຍ ເຮົາຊ່າເຂົາບໍ່ໄດ້. ລາງເທື່ອກໍເປັນລູກຂອງພວກທີ່ໄດ້ປະໂຫຍດ ລູກພວກທີ່ອຳນາດຢູ່ຄູ່ມື້ນີ້ນະ ເຮົາບໍ່ຈັກໃດ໋ ພໍ່ແມ່ມັນຮັ່ງມີເປັນດີ ມັນມີລົດຂີ່ ເກີດຂຶ້ນມາມັນມີບາລະມີ ມີລົດຂີ່ໂລດ ຂາຍບໍ່ແຮ່ ຂາຍໄຟຟ້າ ຂາຍປ່າໄມ້ ມີເງິນລ່ຳລວຍມະຫາສານຢູ່ໃນວຽງຈັນ ຂີ່ລົດຊໍຜູ້ນັ້ນ ຂີ່ລົດຊໍຜູ້ນີ້ ໃຊ້ອຳນາດບາດໃຫຍ່ຢູ່ຫັ້ນ. ພວກນີ້ນະ ມັນຊິຮູ້ຫວາ? ມັນບໍ່ຮູ້ໃດ໋ ມັນບໍ່ຮູ້ຜິດຮູ້ຖືກໃດ໋ ພວກນີ້ນະ. ຫຼັງຈາກນັ້ນພາກັນສະແຕກຢາບ້າພຸ້ນແຫຼ້ວ ພວກນີ້ນະ. ດັ່ງນັ້ນເຮົາຕ້ອງສື່ສານຄົນໃຫ້ມັນເຂົ້າໃຈໃດ໋. ປະເທດລາວຖືກຜີຜະເດັດການຕ່າງຊາດປຸ້ນຂ້າຮາວີ ແມ່ນແລ້ວ. ສະບາຍດີວຽງໄຊ. ດັ່ງນັ້ນການສື່ສານ ການເວົ້າຄວາມຈິງນີ້ນະ ລຸງພະຍາຍາມເຕັມທີ່. ເຂົາເຈົ້າຂຽນມານີ້ ຂຽນທາງຫຼັງບ້ານ ພວກທີ່ເອົາອອກມາຂັດຂວາງເຈົ້າໃຫ້ ແມ່ນແກວເດີ ແກວມາຢູ່ໃນລາວເດີ ແມ່ນ. ມັນບໍ່ມີຄວາມຮູ້ສຶກດອກ ມັນຄັດຄ້ານເຮົາ ບໍ່ເປັນຫຍັງ ແກວນັ້ນມັນຈະເສັດຢູ່ແລ້ວ ອາເມລິກາຈະຫຼິ້ນງານມັນຢູ່ແລ້ວ ໂລກຈະຫຼິ້ນງານມັນຢູ່ແລ້ວ ແກວເຮົາບໍ່ຕ້ອງຢ້ານແກວນັ້ນ. ດຽວນີ້ຂ້າພະເຈົ້າຢ້ານຫຍັງ? ຢ້ານຄົນລາວບໍ່ເຂົ້າໃຈ ຢ້ານຄົນລາວເຮົານີ້ຫູໜາຕາປູ. ກໍໃຫ້ເບິ່ງຫັ້ນແຫຼະ ເບິ່ງອີຣານເປັນຕົວຢ່າງເດີ. ດັ່ງນັ້ນ ຄັນການເມືອງມາທາງເອເຊຍນີ້ ຫຼັງຈາກອີຣານ ຄິວບາແລ້ວນະ ເຖິງເອເຊຍເຮົາແນ່ນອນ. ແຕ່ກ່ອນຈະເກີດຫຍັງຂຶ້ນ ຂ້າພະເຈົ້າກໍ ຖ້າຂ້າພະເຈົ້າເລືອກນະ ຂ້າພະເຈົ້າບໍ່ຢາກເຮັດສົງຄາມກັບລາວເຮົານີ້ ເພາະວ່າໜ້ອຍບໍ່ຫຼາຍຕາຍບໍ່ໝົດ ກໍເປັນພີ່ນ້ອງເຮົາ. ຖ້າເວົ້າໄດ້ ຖ້າຕົກລົງກັນໄດ້ ແກ້ໄຂກັນໄດ້ ປາກນຳກັນໄດ້ ຫາທາງອອກນຳກັນໄດ້ ຂ້າພະເຈົ້າຂໍເລືອກທາງດີ. ເຖິງຂ້າພະເຈົ້າຊິດ່າເກັ່ງປານໃດກໍຕາມ, ຂ້າພະເຈົ້າຊິສາບແຊ່ງ, ຂ້າພະເຈົ້າຊິປ້ອຍມັນໄດ້ປານໃດກໍຕາມ, ແຕ່ຂ້າພະເຈົ້າຕ້ອງການການປ່ຽນແປງແບບນຸ້ມນວນ. ຂະເໝນແດງຕາ ຂ້າຕາຍ 3 ລ້ານ. ລາວກໍບໍ່ຕ່າງຫຍັງກັບຂະເໝນແດງແຜນການ, ແຕ່ວ່າລາວເຮົາມັນຢູ່ໃກ້ຫຍັງ? ລາວເຮົາມັນຢູ່ໃກ້ປະເທດໄທ. ເຮົາບໍ່ຕາຍຫຼາຍປານນັ້ນຍ້ອນຄົນໄທໃດ໋, ຍ້ອນປະເທດໄທໃດ໋. ປະເທດໄທນີ້ເປັນປະເທດຮອງຮັບເຮົາຢູ່ໃດ໋. ດັ່ງນັ້ນ ຂ້າພະເຈົ້າຈຶ່ງນຶກເຖິງບຸນຄຸນປະເທດໄທຢູ່ຕະຫຼອດເວລາ ກໍຍ້ອນອັນນີ້ແຫຼະ. ຄັນຊັ້ນເຮົາຕາຍຫຼາຍປານຂະເໝນພຸ້ນໃດ໋. ພວກທີ່ໄປກ່ອນກໍບໍ່ໄດ້ຕາຍ, ປະເທດໄທຮັບໄປກ່ອນ, ສົ່ງໄປຕ່າງປະເທດ, ຢູ່ໄທບໍ່ໄດ້ ແຕ່ໄປຕ່າງປະເທດ, ແລ້ວຈຳນວນໜຶ່ງຮັກສາໄວ້ເຮັດການຕໍ່ສູ້. ເຫັນບໍ່ລະ? ກົດດັນໄວ້. ປະເທດໄທສະໜັບສະໜູນຕອນນັ້ນ ເພື່ອຕໍ່ລອງ. ດັ່ງນັ້ນ ເຮົາມີຫຼາຍຢ່າງໃດທີ່ລອດນະ. ເຮົາບໍ່ຕາຍຫຼາຍປານຂະເໝນ, ແຕ່ກໍຫຼາຍຄືກັນໃດ໋. ຕາຍໄປສຳມະນາປະມານ 70,000 ຄົນ. ຕາຍລົງນ້ຳຂອງປະມານເຄິ່ງແສນລະໄປ, ເຄິ່ງແສນ. ຕາຍຕົກເຫຍເສຍຫາຍຈາກໄພພິບັດຕ່າງໆ, ຈາກຄົນກັ່ນແກ້ງ, ຈາກຖືກຂາຍໄປ, ຖືກຄ້າໄປ, ຖືກເອົາລັດເອົາປຽບ, ຖືກໂຈນປຸ້ນ ປະມານໝື່ນກວ່າ. ຕາຍຕົກເຫຍເສຍຫາຍຫັ້ນນະ, ຕາຍຫາຍສາບສູນນະ ປະມານໝື່ນກວ່າ. ລອດມາຕ່າງປະເທດນີ້ລ້ານກວ່າຄົນ. ດຽວນີ້ປະກັນພີ່ປະກັນນ້ອງມາເພີ່ມໃສ່ເປັນ 2 ລ້ານ. ລາວຢູ່ໃນຕ່າງປະເທດປະມານ 2 ລ້ານ, ເກີດໃໝ່ຕາຍໄປນຳ ຢູ່ປະມານ 2 ລ້ານດຽວນີ້. ສະບາຍດີເສລີປະຊາ. ແລະເຮົາຈະບໍ່ຖອດບົດຮຽນອັນນີ້ຫວາ? ນີ້ ເຮົາມາສຶກສາບົດຮຽນວ່າຄົນລາວເຂັ່ນຂ້າກັນ, ຄົນໄດ້ອຳນາດຢູ່ໃນອຳນາດປັດຈຸບັນນີ້ ເປັນຄົນລາວໜ້ອຍດຽວ. ແມ່ນຫວຽດນາມກຳຊະຕາກຳລາວຄູ່ມື້ນີ້ ຂົ່ມເຫງຄູ່ມື້ນີ້ ເຫັນບໍ່ລະ? ແມ່ນຄົນແກ້ວກຳປະເທດລາວຄູ່ມື້ນີ້. ດັ່ງນັ້ນ ອາເມລິກາຮູ້ແລ້ວ ຝຣັ່ງເສດຮູ້ແລ້ວ ການາດາກໍຮູ້ເບິດແລ້ວ. ພຽງຕັ້ງແຕ່ວ່າຄົນລາວເຮົາອ້າປາກຂຶ້ນເວົ້າຕາມຄວາມຈິງ. ເຫັນບໍ່? ເວົ້າຕາມຄວາມຈິງ. ດັ່ງນັ້ນ ລັດຖະບານການາດາ ຂ້າພະເຈົ້າໄປປຶກສາຄັ້ງໜຶ່ງແລ້ວ, ເຂົາຊິຫາທາງອອກໃຫ້ເທື່ອໜຶ່ງແລ້ວ, ແຕ່ຕອນນັ້ນເປັນຫຍັງຈັ່ງບໍ່ສຳເລັດ? ຕອນນັ້ນນາຍພົນວັງປາວກັບນາຍພົນທອງລິດບໍ່ຕົກລົງ. ຂະບວນການຝ່າຍຂວາສຸດບໍ່ຕົກລົງ. ລາຊະວົງໂອເຄ. ຝ່າຍຕ່າງໆ ພວກວ່າເປັນກອກເປັນກາງ ເປັນຊ້າຍເປັນຂວາຫັ້ນນະ ເຫັນດີນຳ. ຂ້າພະເຈົ້າລວມຜູ້ນີ້ບໍ່ໄດ້, ລວມນາຍພົນວັງປາວກັບທອງລິດບໍ່ໄດ້ຄາວນັ້ນ. ເພາະວ່ານາຍພົນວັງປາວກັບນາຍພົນທອງລິດວ່າອາເມລິກາຊິໃຫ້. ຕອນນັ້ນເຂົາອອກມະຕິ 240 ຜິດກັນ ຍາດກັນມະຕິ 240. ອາເມລິກາອອກກົດໝາຍໂຕນີ້ ຊິໃຫ້ເງິນ, ຊິໃຫ້ເງິນບັດເຈັດພໍແຮງແລ້ວ, ຊິໃຫ້ງົບປະມານແກ້ໄຂບັນຫາລາວແລ້ວ. ມັນຄ້າງຢູ່ໃນສະພາອາເມລິກາຫັ້ນນະພີ່ນ້ອງ. ແລະເປັນຫຍັງເຮົາຈະບໍ່ເດີນຕໍ່? ເປັນຫຍັງເຮົາຈັ່ງບໍ່ເຮັດ? ດຽວນີ້ວັງປາວຕາຍໄປແລ້ວ, ນາຍພົນທອງລິດຕາຍໄປແລ້ວ, ເຫຼືອແຕ່ລາຊະວົງ. ໃນນີ້ລາຊະວົງນັ້ນເດີນຕໍ່ໄດ້. ເຫັນບໍ່? ເດີນຕໍ່ໄດ້ບາດນີ້ນະ. ໃຜກໍຮູ້ຈັກແລ້ວວ່າແກວນັ້ນປົກຄອງປະເທດ, ນາຍົກກໍຍັງແມ່ນແກວ, ບັກສອນໄຊແມ່ນແກວ, ແມ່ນຫຸ້ນເຊີດຂອງແກວ, ເຂົາເອົາເຂົ້າມາຝັງໂຕໄວ້ໃນປະເທດລາວ. ມັນບໍ່ແມ່ນຄົນລາວແລ້ວ, ມັນຊິຮັກຄົນລາວໄດ້ຈັ່ງໃດ? ມັນຊິປ່ຽນແປງໄດ້ຈັ່ງໃດ? ດັ່ງນັ້ນ ຂ້າພະເຈົ້າຄາຫຍັງ? ຄານາຍພົນວັງປາວ ທອງລິດບໍ່ຕົກລົງຄາວນັ້ນ, ເພາະວ່າເພິ່ນບໍ່ເຊື່ອ, ເພິ່ນເຊື່ອອາເມລິກາ. ແຕ່ປຶບ ອາເມລິກາປ່ຽນລັດຖະບານປັບ ກາຍມາເປັນເດໂມແຄຣັດ. ຕອນແຕ່ກ່ອນເປັນຕາບຸດ, ອີຕາບຸດໄປແລ້ວ ເດໂມແຄຣັດມາ. ມະຕິ 240 ຫາຍແວັບ, ເຊົາເວົ້າ, ຢຸດເວົ້າ, ມິດໄປເລີຍ. ຕັ້ງແຕ່ກີ້ຜູ້ສະໜັບສະໜູນໂຄງການນີ້ ລິນເຊ ກຣາຮຳ ໄປຖາມລາວເບິ່ງ. ຫຼາຍຄົນ ເຊນາເຕີອາເມລິກາສະໜັບສະໜູນ, ແຕ່ວ່າຄົນລາວແຍກກັນ. ໃຜກໍວ່າໃຜ, ຊີ້ນກໍວ່າສັນ, ມັນກໍວ່າຕອນ. ຕອນນີ້ບໍ່ມີວັງປາວ, ບໍ່ມີທອງລິດແລ້ວ, ມີລາຊະວົງ. ດັ່ງນັ້ນມັນງ່າຍຂຶ້ນ, ມັນເປັນໂອກາດງ່າຍຂຶ້ນວ່າລາຊະວົງຈະເປັນແກນກາງໃນການເຕົ້າລວມຄົນລາວ. ແກວກໍເປັນ, ລາວແດງກໍເປັນຫຸ້ນເຊີດ, ໃຫ້ຜິດ, ໃຫ້ຂ້າ, ໃຫ້ທຳລາຍລາວ, ໃຫ້ມັນອ່ອນແອລົງ, ໃຫ້ມັນເປັນທາດເຂົາ. ມັນບໍ່ແມ່ນຕັ້ງແຕ່ມື້ນີ້, ຕັ້ງແຕ່ສະໄໝແກວຂໍເອົາຊ້າງເຜືອກໄປພຸ້ນ. ຕອນພະເຈົ້າອີ່ຫຍັງ ເອົາຂົນກັບຂີ້ຊ້າງຍັດໃສ່ກະບັ້ງໄປໃຫ້ມັນຫັ້ນ, ມັນຢາກໄດ້ຊ້າງເຜືອກ, ຢາກໄດ້ການເສຍສວຍຢູ່ຕະຫຼອດແກວນັ້ນນະ. ແກວກັບລາວມັນບໍ່ຖືກກັນ, ມັນຈຶ່ງມ້າງເຮົາ, ມັນຈຶ່ງທຳລາຍເຮົາ, ມັນຈຶ່ງເຂົ້າມາຢຽບມາຢຳມາທຳລາຍຄູ່ມື້ນີ້. ແຕ່ຕອນນີ້ນະ ເຮົາເວົ້າໄດ້ແລ້ວ, ແກວເຮັດຫຍັງບໍ່ໄດ້ຕອນນີ້ນະ. ເຮົາມັດມືແກວໄວ້ແລ້ວດຽວນີ້ນະ. ຕ່າງປະເທດນີ້ເຂົາຈະຈັດການແກວງ່າຍເດ້ດຽວນີ້ນະ. ເຂົາຈະຕັດຕະຫຼາດມັນປຶບນີ້ມັນຕາຍໂລດ. ດັ່ງນັ້ນເຮົາຕ້ອງເປັນປາກເປັນສຽງຂຶ້ນມາ ຄົນລາວນະ. ກໍເຂົ້າໃຈແດ່ ສາມັກຄີກັນແດ່ ພີ່ນ້ອງເອີຍ. ຕື່ນເຖີດ ປານໃດຊິເຂົ້າໃຈອັນເວົ້ານີ້ນະ. ມັນບໍ່ສຳເລັດກໍຄືເຮົາເວົ້ານີ້ແຫຼະ ດູຖູກກັນ. ເອີຍ ມັນຊິເປັນຫຍັງມາແຕ່ໃສ? ມັນບໍ່ໄດ້ເປັນດັອກເຕີ. ຄົນຄິດດີບໍ່ໄດ້ໝາຍຄວາມວ່າເປັນດັອກເຕີ ຫຼືບໍ່ເປັນດັອກເຕີ. ຄົນຄິດດີນະຕ້ອງເປັນຄົນດີ. ໂລກເຂົາຮູ້ແລ້ວ, ຄົນເວົ້າຕ່າງຕາມລ່າໄລ່ຂ້າໄລ່ຟັນ ເຂົາຮູ້ເບິດແລ້ວ. ຄວາມຊົ່ວຂອງລາວແດງນະ ບໍ່ຕ້ອງເວົ້າດອກ. ມັນຊິຂຽວຫຼືບໍ່ຂຽວນະ, ມັນສ່າກັນເບິດບ້ານເບິດເມືອງເບິດໂລກແລ້ວ. ໄລ່ຂ້າຄົນເວົ້າຕ່າງ. ແຕ່ຄົນສໍ້ລາດບັງຫຼວງ, ຄົນຂາຍຊາດ, ຄົນຂາຍບ້ານຂາຍເມືອງບໍ່ຈັບ, ຊິໄລ່ຈັບຄົນເວົ້າ.